ສະບາຍດີ. ມື້ນີ້ຂ້າພະເຈົ້າຊິມາສອນວິທີການປ່ຽນໄຟລ໌ PDF ເປັນໄຟລ໌ Word ເນາະ. ເຊິ່ງມີຫຼາຍທ່ານທີ່ເຈີບັນຫາເນາະ ໃນການປ່ຽນໄຟລ໌ PDF ເປັນໄຟລ໌ Word ແລ້ວມັນເປັນຮູບສີ່ຫຼ່ຽມ ບໍ່ເປັນພາສາລາວ ຫຼື ເປັນພາສາຕ່າງດ້າວເນາະ. ໃນມື້ນີ້ຂ້າພະເຈົ້າມີຢູ່ສອງວິທີຈະມາແຊໃຫ້ກັບບັນດາທ່ານທີ່ຕ້ອງການປ່ຽນໄຟລ໌ PDF ເປັນໄຟລ໌ Word ເນາະ ງ່າຍໆເນາະ. ວິທີທີໜຶ່ງນີ້ ໃຫ້ເຮົາໄປທີ່ Google ເນາະ, ເຮົາຊິໃຊ້ AI ເນາະ, AI ເປັນ Cloud AI ເນາະ. ຫຼັງຈາກນັ້ນເຮົາໃຫ້ເຂົ້າໄປທີ່ cloud.ai ຕົວນີ້ເນາະ ເປັນເວັບໄຊເນາະ, ຄລິກໃສ່ເນາະ. ຫຼັງຈາກນັ້ນໃຫ້ເຮົາກົດເປັນ Continue with Google ນີ້ເນາະ, ມັນຈະເຂົ້າໄປ ເຂົ້າຫາເວັບເນາະ. ຫຼັງຈາກນັ້ນໃຫ້ເຮົາເລືອກ ເຮົາຄລິກໃສ່ໝາຍບວກຕົວນີ້ເນາະ, ຄລິກໃສ່ໝາຍບວກ. ຄລິກໃສ່ແມ່ນບໍ່ນີ້ ແລ້ວອັບໂຫຼດໄຟລ໌ເນາະ. ຫຼັງຈາກນັ້ນໃຫ້ເຮົາໄປເລືອກໄຟລ໌ທີ່ເຮົາຕ້ອງການປ່ຽນເປັນ Word ເນາະ. ຕົວຢ່າງຂ້າພະເຈົ້າຊິເອົາຕົວນີ້ເນາະ ເປັນໃບຢັ້ງຢືນເນາະ, ກໍກົດໃສ່ Open. ຫຼັງຈາກເພີ່ມເຂົ້າມາແລ້ວ ໃຫ້ເຮົາພິມຄຳວ່າ convert this file ຫຼືວ່າ this PDF file to text ແລ້ວກໍກົດ Enter. ມັນຈະໃຊ້ເວລາປະມານບໍ່ດົນເນາະ ໃນການປະມວນຜົນເນາະ. ແປັບດຽວກໍໄດ້ເນາະ. ເບິ່ງ ມັນດີຢູ່ວ່າມັນກໍສາມາດແປເປັນພາສາອັງກິດໃຫ້ເຮົາພ້ອມໄດ້ ຕົວນີ້ນະ. ເຮົາບໍ່ມັກຕົວໃດ ເຮົາສາມາດລຶບອອກໄດ້ ຕົວນີ້ນະ. ຈາກທີ່ມັນປ່ຽນເປັນ text ໃຫ້ເຮົາສຳເລັດແລ້ວເນາະ, ໃຫ້ເຮົາໄປທີ່ Paper Program ເນາະ, Paper Program ເປີດ ສ້າງຕົວໃໝ່ຂຶ້ນມາ ແລ້ວໄປທີ່ Copy ຕົວນີ້ເນາະ, ເຮົາ Copy ຕົວນີ້ Copy ຕົວນີ້ທັງໝົດ Ctrl C Copy ມາທີ່ Word Ctrl V ວາງ. ຈາກນັ້ນເຮົາກໍ Ctrl A ປ່ຽນຟອນເປັນ Phetsarath OT ປ່ຽນຂະໜາດເປັນ 12. ຫຼັງຈາກນັ້ນເຮົາກໍຈັດວາງ ປັບແຕ່ງຕາມຕ້ອງການໄດ້ເລີຍເນາະ. ຕົວໃດເຮົາບໍ່ຕ້ອງການ ເຮົາສາມາດລຶບອອກໄດ້ເນາະ, ກໍຄືລຶບຕົວນີ້ອອກໄດ້, ເສັ້ນຕົວນີ້ກໍສາມາດລຶບໄດ້ຕົວນີ້. ວິທີນີ້ເໝາະສຳລັບໄຟລ໌ເອກະສານທີ່ມີຂໍ້ມູນຫຼາຍເນາະ, ເຊິ່ງກໍສາມາດເຮັດໄດ້ຫຼາຍ ແລະ ກໍໄວ. ສ່ວນວິທີທີສອງນັ້ນກໍເປັນວິທີທີ່ງ່າຍກວ່າວິທີນີ້ ແລະ ໃຊ້ເວລານ້ອຍ, ເໝາະສຳລັບເອກະສານທີ່ມີຂໍ້ມູນນ້ອຍເນາະ. ເຮົາໄປເບິ່ງຊົມກັນເລີຍ. ວິທີທີສອງແມ່ນໃຫ້ເຮົາໄປເປີດໄຟລ໌ທີ່ເຮົາຕ້ອງການປ່ຽນເປັນ Word ນັ້ນເນາະ. ເປີດໄຟລ໌ຕົວນີ້ເນາະ ແລ້ວໃຫ້ເຮົາແຄປຈໍ ແຄປຈໍກັບໄຟລ໌ຕົວນີ້ເນາະ. ແຄປຈໍ ເຮົາຕ້ອງແຄປໃຫ້ເຫັນຕົວອັກສອນທັງໝົດເນາະ. ຖ້າວ່າບໍ່ເຫັນ ມັນກໍຈະບໍ່ສາມາດປ່ຽນໄດ້ເນາະ. ຫຼັງຈາກແຄປຈໍໄດ້ແລ້ວ ໃຫ້ເຮົາເຊບເປັນ PNG ເຊບໄວ້ທີ່ໜ້າເດັສທັອບເນາະ. ເປັນໄຟລ໌ PNG ເນາະ, ກົດເຊບ ກໍປິດອອກໄປເລີຍ. ຫຼັງຈາກນັ້ນເນາະ ໃຫ້ໄປທີ່ Google Chrome ເນາະ. ໃຫ້ເຮົາຄລິກໃສ່ຮູບໂຕນີ້ເນາະ, ຄລິກໃສ່ຮູບໂຕນີ້ ແລ້ວເຮົາໄປລາກຮູບມາວາງກໍໄດ້ ຫຼືວ່າ Open ໂຕນີ້ເນາະ, ຄລິກໃສ່ Open ນີ້ ແລ້ວກໍເອົາຮູບພາບເມື່ອກີ້ເຮົາແຄັບຈໍເອກະສານນັ້ນເນາະ ເພີ່ມເຂົ້າໄປ. ນີ້ ຫຼັງຈາກນັ້ນມັນຊິໂຊເປັນຂໍ້ຄວາມໂຕນີ້ໄວ້ ໃຫ້ເຮົາເລືອກຂໍ້ຄວາມ ຄັດລອກ ຫຼືວ່າ Copy ໂຕນີ້ ເຮົາເລືອກຄລິກໃສ່ນີ້. ຫຼັງຈາກນັ້ນໃຫ້ເຮົາໄປເປີດໂປຣແກຣມ Word ຂຶ້ນມາ Ctrl V ວາງ ນີ້ ງ່າຍໆເນາະ. ຂ້າພະເຈົ້າເຊື່ອວ່າທຸກທ່ານສາມາດເຮັດໄດ້ເນາະ. ຍັງຈຳວັນແລກທີ່ເຮົາພົບກັນ ໃຕ້ແສງແດດອັນອົບອຸ່ນ ເທີຍິ້ມໃຫ້ ແລະ ທັກທາຍ ໂລກທັງໃບສົດໃສໃນຕອນນັ້ນ. ຕອນນີ້ເຫຼືອພຽງຄວາມຊົງຈຳທີ່ຕ້ອງເລົ່າຊ້ຳແລ້ວຊ້ຳອີກ ເໝືອນນິທານເກົ່າເລື່ອງເດີມທີ່ຈົບໄມ່ສວຍຢ່າງທີ່ຄິດ. ນິທານເລື່ອງເກົ່າຂອງເຮົາທີ່ເຄີຍສວຍງາມໃນອະດີດ ຕອນນີ້ກາຍເປັນເລື່ອງເສົ້າທີ່ເລົ່າແລ້ວນ້ຳຕາຮ່ວງ. ທຸກໜ້າຂອງຄວາມຊົງຈຳເຕັມໄປດ້ວຍຮອຍຍິ້ມເກົ່າ ແຕ່ໜ້າສຸດທ້າຍຂອງເລື່ອງກັບວ່າງເປົ່າ ໄມ່ມີເທີ. ພາບວັນທີ່ເຮົາດູໜັງດ້ວຍກັນ ມືຈັບມືໄມ່ເຄີຍປ່ອຍ ຄຳສັນຍາທີ່ໃຫ້ໄວ້ ຕອນນີ້ເຫຼືອພຽງລົມປາກ ເພື່ອນບອກໃຫ້ເລີກຫວນຫາອະດີດ ໃຫ້ກ້າວເດີນຕໍ່ໄປຂ້າງໜ້າ ແຕ່ໃຈຍັງຢາກຍ້ອນເວລາ ກັບໄປເປັນຕົວລະຄອນໃນເລື່ອງນິທານເລື່ອງເກົ່າຂອງເຮົາທີ່ເຄີຍສວຍງາມໃນອະດີດ ຕອນນີ້ກາຍເປັນເລື່ອງເສົ້າທີ່ເລົ່າແລ້ວນ້ຳຕາຮ່ວງ. ທຸກໜ້າຂອງຄວາມຊົງຈຳເຕັມໄປດ້ວຍຮອຍຍິ້ມເກົ່າ ແຕ່ໜ້າສຸດທ້າຍຂອງເລື່ອງກັບວ່າງເປົ່າ ໄມ່ມີເທີ. ບາງທີຊີວິດໄມ່ໃຊ່ນິທານທີ່ຕ້ອງຈົບແບບແຮັບປີເອັນດິງ ບາງເລື່ອງກໍຕ້ອງຈົບແບບນີ້ເພື່ອໃຫ້ເຮົາໄດ້ຮຽນຮູ້. ນິທານເລື່ອງເກົ່າຂອງເຮົາທີ່ເຄີຍສວຍງາມໃນຄວາມຊົງຈຳ ຕອນນີ້ຕ້ອງປິດໜັງສືເຫຼັ້ມນີ້ ເກັບໄວ້ເປັນບົດຮຽນຂອງຫົວໃຈ ທຸກໜ້າຂອງເລື່ອງຮັກທີ່ຂຽນຮ່ວມກັນ. ງ່າຍໆເນາະ. ໂອເຄ ຄລິບນີ້ກໍຈົບພຽງເທົ່ານີ້ເນາະ. ຖ້າຫາກທ່ານໃດຍັງມີຂໍ້ຍັງບໍ່ເຂົ້າໃຈເນາະ ກໍສາມາດຄອມເມັນໄວ້ໃຕ້ຄລິບນີ້ເນາະ.